ພິທີເປີດການສອບເສັງຈົບຊັ້ນ ປ.5 ປະຈຳສົກຮຽນ 2024-2025 ທົ່ວເມືອງທ່າພະບາດ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 26 ພຶດສະພາ 2025 ນີ້ ຢູ່ທີ່ໂຮງຮຽນປະຖົມສົມບູນນາຄຳ ໂດຍເປັນກຽດເຂົ້າຮ່ວມຂອງທ່ານ ກອນ ຫຼວງພິທັກ ຮັກສາການຮອງເຈົ້າເມືອງທ່າພະບາດ ແລະ ທ່ານ ໄຊຈະເລີນ ໄຊຍະເດດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ອຳນາດການປົກຄອງຂັ້ນບ້ານ ແລະ ນ້ອງນັກສອບເສັງເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານການກະກຽມຄວາມພ້ອມຂອງການສອບເສັງຈົບຊັ້ນປະຖົມສຶກສາ ປ.5 ປະຈຳສົກຮຽນ 2024-2025 ທົ່ວເມືອງທ່າພະບາດ ແລະ ຜ່ານກົດລະບຽບໃນການສອບເສັງ ໃນການສອບເສັງຈົບຊັ້ນ ປ.5 ໃນສົກຮຽນ 2024-2025 ນີ້ ມີນັກສອບເສັງນາຍທະບຽນທັງໝົດ 463 ຄົນ, ຍິງ 230 ຄົນ, ເຊິ່ງໄດ້ແບ່ງອອກເປັນສີ່ສູນສອບເສັງຄື ສູນສອບເສັງປະຖົມສົມບູນນາໄຊ, ສູນສອບເສັງປະຖົມສົມບູນຖວາຍແບງ, ສູນສອບເສັງປະຖົມສົມບູນນາຄຳ ແລະ ສູນສອບເສັງປະຖົມສົມບູນນ້ຳຈິງ. ແຕ່ລະຫ້ອງສອບເສັງປະກອບມີຄະນະກຳມະການຍາມສອງທ່ານ, ເຊິ່ງຈະໄດ້ຈັດການສອບເສັງຈຳນວນ 2 ວັນຄື ໃນລະຫວ່າງວັນທີ 27 ຫາ 28 ພຶດສະພາ 2025. ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມຈາກທ່ານ ກອນ ຫຼວງພິທັກ ຮັກສາການຮອງເຈົ້າເມືອງທ່າພະບາດ, ໂດຍທ່ານໄດ້ເນັ້ນໜັກມາຍັງຄະນະກຳມະການຮັບຜິດຊອບໃນການສອບເສັງ ໃຫ້ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ມີຄວາມໂປ່ງໃສ, ພ້ອມທັງຮຽກຮ້ອງມາຍັງນ້ອງນັກຮຽນ, ນັກສອບເສັງ ໃຫ້ພ້ອມກັນເອົາໃຈໃສ່ໃນການສອບເສັງ, ປະຕິບັດຕາມກົດລະບຽບ ແລະ ຂໍ້ຫ້າມຕ່າງໆຂອງການສອບເສັງ. ທັງນີ້ກໍເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ, ກ້າວໄປສູ່ຜົນຂອງການສອບເສັງອອກມາໄດ້ດີ.